ອຸ້ຍ ປາດໂທ້ ພີ່ນ້ອງເອີຍ ເອົາອອກແລ້ວນະ. ແຕ່ກ່ອນເຕັມເດ້ເຊົ້ານີ້ເນາະ. ໂດຍ. ມັນກຳລັງອອກບໍ່ຢູ່ນີ້ ພີ່ນ້ອງເອີຍ. ມັນອອກຢູ່. ເນາະ ບໍ່ຂຸດລົງອີກບໍ່? ຈຳເຫັນແລ້ວ. ຈຳແລ້ວ. ໂດຍ. ຢ້ານວ່າເຈົ້າຢາກໄດ້ເລິກເນາະ ພີ່ນ້ອງເອີຍ. ເອົາໃສ່ອີກທໍ່ໜຶ່ງກໍໄດ້ເດ້ຊັ້ນ ຊ່ຳນີ້. ແຕ່ວ່ານ້ຳມັນຄືຍັງບໍ່ ຍັງຊິແປງຢູ່ລຸ່ມ. ເອີ ຈັ່ງພໍແລ້ວນີ້ ພີ່ນ້ອງເອີຍ. ເບິ່ງຫັ້ນນີ້ ນີ້ ລາຍມືທະລຸທະລວງ ມັນບໍ່ມີໝ່ອງກັ້ນເດ້ນີ້ເນາະ. ຫາແນວມາກັ້ນມັນຊະ ກະເປົາມື ກະເປົາຮົ່ວ. ມືມັນຕ້ອງມີການ ມີເສັ້ນຂີດກັ້ນ. ອັນນີ້ ຄ່ອຍໆ ຄ່ອຍໆ ເຮັດໄດ້ຢູ່ເນາະ. ເຮັດ ທີ່ບໍ່ເຈົ້າເຮັດແຕ່ເກົ່າກະ ໂດ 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 ໂດ. ແບບນີ້. ຮຶບ ນີ້ ເຮີ້ຍ ເຈົ້າຕ້ອງມາຮັບຝັ່ງນີ້ບໍ່ແມ່ນບໍ່? ໂອ້ ເພິ່ນເຮັດແບບນີ້ເນາະ. ໂດຍ. ນີ້ພີ່ນ້ອງ ລອງດຶງໄປເບິ່ງຢູ່ນ້ອງ ອັນສາຍ ມັນຮອດຢູ່ບໍ່? ອັນນັ້ນເຈົ້າພຸ້ນ ດຶງໄປສ່ວນໜຶ່ງເນາະ. ເອົາສ່ວນໃດກໍໄດ້ທີ່ວ່າເຈົ້າວ່າມັນບໍ່ຂ້ອງຫັ້ນແຫຼະ. ເນາະ ໄປ ກໍວ່າຍັນເລີຍຢູ່ເນາະ 50 ແມັດຊື້ມາ ຂ້ອຍວ່າແລ້ວ ຂ້ອງ ໂອເຄ ໄປເລີຍ. ອັນນີ້ນີ້ເປັນສາຍນ້ຳປະຈຳເລີຍເດີນ້ອງເດີ ເນາະ. ໃສ່ປະໄວ້ເລີຍ ມັນບໍ່ເປັນຫຍັງເນາະ. ເປັນສາຍນິ້ມພີ່ນ້ອງ ບໍ່ໄດ້ເປັນສາຍແຂງເນາະ. ດຶງໄປໂລດ ແລ້ວຈັ່ງໄລ່ອັນນັ້ນມັນ ແລ້ວຈັ່ງໄລ່ປີ້ນມັນ. ບາດເຮົາເປັ່ງນ້ຳມັນກະໄປເອງມັນ ເພາະວ່າ ພີ່ນ້ອງເອີຍ ເນາະ ຕັດພາບມາມື້ນີ້ ມາບໍ່ທ່ວງບໍ່ທັນຊ້ຳພີ່ນ້ອງເອີຍ. ທາງຕະໂລະເພິ່ນກັບໝູ່ຄູ່ເພິ່ນບໍ່ເນາະ ຫາມມາ. ອໍ ໂຕມັນແຕກພີ່ນ້ອງເອີຍ. ເຝົ້າກ່ອນ ເຝົ້າກ່ອນ ເຝົ້າກ່ອນ. ອໍ ໂທ້ ເນາະ ລາວເຮັດແລ້ວພີ່ນ້ອງເອີຍ ມື້ນີ້ເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນເດີເນາະ ກາບທັກທາຍເນາະ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນ ບັນຍາກາດຕອນ 8 ໂມງ 9 ໂມງເຊົ້າພີ່ນ້ອງເອີຍ ມື້ນີ້ເນາະ. ທາງບ່າວຈັນກະໄດ້ຮັບມອບໝາຍຈາກແມ່ໃຈບຸນທ່ານເກົ່າພີ່ນ້ອງເອີຍເນາະ ໃຫ້ເຂົ້າມາຫາທາງຕະໂລະອີກຄືເກົ່າເນາະ ເພາະວ່າບ້ານເຮືອນຊານຂອງຕະໂລະນີ້ພີ່ນ້ອງເອີຍເນາະ ກະຍັງບໍ່ສົມບູນແບບ. ແມ່ເພິ່ນຍັງມີການວາງແຜນໃຫ້ອີກຢູ່ພີ່ນ້ອງເອີຍເນາະ. ຊິເປັນອີ່ຫຍັງນັ້ນກະຄືຫຼັກໆແລ້ວກະຄືນ້ຳນີ້ແຫຼະພີ່ນ້ອງເອີຍເນາະ. ໄຟມີແລ້ວເນາະ ຍັງນ້ຳບາດນີ້ພີ່ນ້ອງເອີຍ. ມື້ນີ້ແມ່ເພິ່ນຊິເນລະມິດນ້ຳ ພິສິດນ້ຳໃຫ້ທາງນ້ອງຕະໂລະເພິ່ນຕື່ມພີ່ນ້ອງເອີຍເນາະ. ກໍສາທຸເນາະ ຂອບພະຄຸນເດີເນາະແມ່ເນາະ. ຂໍໃຫ້ແມ່ຈົ່ງຢູ່ດີມີແຮງ ຂໍໃຫ້ແມ່ຈົ່ງລ່ຳລວຍເນາະ ປາສະຈາກໂລກໄພໄຂ້ເຈັບພີ່ນ້ອງເອີຍເນາະ. ສາທຸເນາະ. ເອົ້າ ຜູ້ພີ່ນ້ອງເອີຍ ທາງນ້ອງເພິ່ນຫາມ ອໍ ແມ່ນບໍ່ ມັນແຕກໄດ້ຫັ້ນເດ້. ເຈົ້າໄປເຮັດອີ່ໃດເອົາມານີ້ເນາະ? ຮະ? ໂດຍ ສະບາຍດີ ສະບາຍດີເນາະ. ເອົາລົງຮຽບຮ້ອຍແລ້ວ ເອົາລົງຊອງແລ້ວ. ອຸ້ຍ ປາດໂທ້ ພີ່ນ້ອງເອີຍ ເອົາອອກແລ້ວນະ. ແຕ່ກ່ອນເຕັມເດ້ເຊົ້ານີ້ເນາະ. ໂດຍ. ມັນກຳລັງອອກບໍ່ຢູ່ນີ້ພີ່ນ້ອງເອີຍ. ມັນອອກຢູ່. ເນາະ ບໍ່ຂຸດລົງອີກບໍ່? ຈຳເຫັນແລ້ວ ຈຳແລ້ວ. ໂດຍ. ຢ້ານວ່າເຈົ້າຢາກໄດ້ເລິກເນາະ ພີ່ນ້ອງເອີຍ. ເອົາໃສ່ອີກທໍ່ໜຶ່ງກໍໄດ້ເດ້ຊັ້ນ ຊ່ຳນີ້. ແຕ່ວ່ານ້ຳມັນຄືຍັງບໍ່ ຍັງຊິແປງຢູ່ລຸ່ມ. ເອີ ຂຸດຄ່ອຍ ຄ່ອຍ ແລ້ວກໍປຶບໃຫ້ມັນຄ່ອຍລົງຫັ້ນນະ. ໂດຍ. ເນາະ. ນີ້ພີ່ນ້ອງເອີຍ ມັນຢາກໃສ່ແລ້ວ ມັນອອກ. ເອີ ໂອ້ຍ ນີ້ ແຕ່ວ່ານ້ຳຄືບໍ່ຄ່ອຍແຮງປານໃດມື້ນີ້ເນາະ. ໂດຍ. ເອີ ເພາະວ່າເຮົາ ອັນເພິ່ນໃສ່ໂຕນີ້ໄດ້ ເຮົາກໍຕ້ອງໃຊ້ເວລານີ້ໄດ້ຊັ້ນເນາະ. ໂດຍ. ເດ້ໆໆ ນ້ຳມັນກຳລັງມາຫັ້ນ ເຫັນບໍ່? ໂດຍ. ເນາະ. ເອີ ຄ່ອຍແປງອີກເດີນ້ອງເດີ. ໂດຍ. ເຈົ້າຢາກໄດ້ເລິກນີ້ນະ. ຊັ້ນກະອັນໂຕນີ້ນີ້ຊິໄດ້ຫາມຄືນໄດ້ຊັ້ນເນາະ. ຄັນ ໂດຍ ເຈົ້າບໍ່ເອົາລົງອີກນະ. ເອົາລົງເບິ່ງ ຄ່ອຍແປງກ່ອນ. ຄັນມັນຍຸບລົງກະໃຫ້ມັນລົງເນາະ. ໂດຍ. ຄັນວ່າໄດ້ສີ່ກະໃສ່ສີ່. ອັນນີ້ນັ້ນ ຄຳວ່າມັນລົງບໍ່ໄດ້ແລ້ວນະ ພໍດີໃສ່ອີກອັນໜຶ່ງ ພີ່ນ້ອງເອີຍເນາະ. ໂດຍ. ເພາະວ່າ ມັນມີເຫັດໃຫຍ່ສ່ຳນີ້ ບໍ່ໄດ້. ເຈົ້າ ໜຽວມັນຕິດ. ເຈົ້າຄ່ອຍລົງໄປຈິ້ມເອົາສຽມຊື່ນະ ຄ່ອຍຂຸດແລ້ວກໍຕັກຂຶ້ນ. ແຕ່ຍັງ 40 ເຊັນນີ້ຍັງໄດ້ດອກ. ຢູ່ລຸ່ມ. ລອງອີກ ລອງອີກ ເຈົ້າຈັ່ງ ນ້ຳມັນຈັ່ງບໍ່ເບິດນະ ຍາມແລ້ງຍາມຄ່ອຍຫັ້ນນະ. ໂດຍ. ເນາະ ເຈົ້າຈັ່ງໃຊ້ນ້ຳໄດ້ຕະຫຼອດ ເພາະວ່າບໍ່ແມ່ນຊິວ່າໃຊ້ມື້ດຽວມື້ໜຶ່ງເບິດເດ້ ພີ່ນ້ອງເນາະ. ຢາກໃຫ້ໃຊ້ໄດ້ຕະຫຼອດຫັ້ນແຫຼະ ແມ່ເພິ່ນກໍໄດ້ເນາະ ເພິ່ນຈັ່ງຊື້ມາໃຫ້ເຈົ້າສີ່ອັນນີ້ເນາະ. ໂດຍ. ຖ້າເປັນໄປໄດ້ຢາກໃຫ້ລົງອີກອັນນີ້ພຸ້ນແຫຼະເນາະ ຈັ່ງໄດ້ໂຕນີ້ ຈັ່ງເອົາໄວ້ສີ່ອັນເລີຍ. ໂດຍ. ເນາະ ຈັ່ງໄດ້ໃສ່ສີ່ທໍ່ເລີຍ ກັນໝູກັນໝາແລ່ນມາເລີຍເນາະ. ໂດຍ. ປ້າ ເຈົ້າໄປເຮັດນີ້ໄດ້ເອົາມານີ້ ໃຜມາຊ່ອຍ? ມາຊ່ອຍໝູ່ຫົກຄົນ. ເອົ້າ ໄປເມືອເບິດເລີຍ? ລາວເມືອແລ້ວແຕ່ເຊົ້າ. ຍັງແຕ່ຕາເວັນບໍ່ອອກ. ເຮັດນີ້ໄດ້ຊັ້ນ ອັນນີ້ເນາະ ແມ່ເພິ່ນຝາກເງິນມາໃຫ້ເພິ່ນຢູ່ເນາະ ແຕ່ລະຄົນນີ້. ລາວບໍ່ເອົາ ຂ້ອຍເອົາແຕ່ໃຫ້ເຂົານ້ຳຫວານ. ນ້ຳຫວານເອື້ອຍ. ໝູ່ຄົນໃດແດ່ ມີໃຜແດ່? ນ້ອງເຈົ້າມີບໍ່? ບໍ່. ນ້ອງບໍ່ມີ? ໂດຍ. ອ້າວ ພີ່ນ້ອງເອີຍ ຊິບໍ່ແມ່ນຜິດໃຈກັນເລີຍ ເພິ່ນບໍ່ຢາກ ບໍ່ ບໍ່ໄດ້ຮ້າຍກັນບໍ່? ນ້ອງຢາກຊ່ອຍ ແຕ່ວ່າເມຍລາວບໍ່ໃຫ້ ເອົ້າ ເວົ້າຫຍັງ. ເອີຍ ຢ່າລາວ ຈັກໜ້ອຍລາວຜິດກັນກັບເມຍອີກ. ບໍ່ ຢ່າໄປຜິດກັນເດີ. ໂດຍ. ຢ່າຜິດກັນເດ້ພີ່ນ້ອງເອີຍ ຢ່າຖືກຕ້ອງກັນເດ້ເນາະ. ໃຊ້ນຳກັນໄດ້ເຮືອນໃຜ ເຮົາສອງຄົນກໍອ້າຍນ້ອງກັນຊິຮ້າຍ. ບໍ່ຮ້າຍກັນເດີເນາະ. ໃຈເມຍລາວຫັ້ນແຫຼະຍາກ. ຮັກສານ້ຳໃຈເຊິ່ງກັນແລະກັນ ແລະຢູ່ນຳກັນ. ອັນນີ້ນະຄືເພື່ອນບ້ານທີ່ດີເລີຍແຫຼະເນາະ ເຮືອນໃກ້ຄຽງກັນນີ້. ສຳຄັນກໍຄືອັນນັ້ນເປັນນ້ອງເປັນນຸ່ງເຮົາຊ້ຳ ພີ່ນ້ອງເອີຍເນາະ. ໂດຍ. ຮັກແພງກັນ ມີຫຍັງກໍແບ່ງປັນກັນກິນເດີນ້ອງເດີ. ຄືໃຜກໍຄືກັນ ຄັນລາວຂໍກໍໃຫ້. ແຕ່ລາວບໍ່ປາກບໍ່ເວົ້າຫຍັງກັບຂ້ອຍ ຂ້ອຍກໍບໍ່ກ້າໃຫ້. ເອົ້າ ເຈົ້າບອກແລ້ວ ເຈົ້າເປັນອ້າຍເດ້. ໂດຍ. ເຈົ້າ ນ້ອງເອີຍ ຄັນວ່າເຈົ້າຢາກໃຊ້ໄຟກະຊື້ສາຍ ຊື້ດອດໄຟມາຕໍ່ເອົາໂລດເດີ ຊັ້ນ ເຈົ້າບອກເພິ່ນເນາະ. ນີ້ອ້າຍແນະນຳເດີ ອ້າຍບອກເດີ. ບໍ່ແມ່ນວ່າເພິ່ນກໍເກງໃຈແລ້ວເວົ້າເນາະ ໃຫ້ເພິ່ນມາຂໍ ເພິ່ນໃຜຊິບໍ່ກ້າມາເນາະ. ເຈົ້າຕ້ອງບອກເພິ່ນ ເອົາ ນ້ອງເອີຍ ເຈົ້າຢາກໃຊ້ຟືນໃຊ້ໄຟ ເຈົ້າຊື້ສາຍມາຕໍ່ໂລດເດີ ຊັ້ນເນາະ. ເນາະ ດຽວອ້າຍຊິເອີ້ນບອກນ້ອງເພິ່ນດອກບັດນີ້. ສະບາຍ ເຮັດມັນບໍ່ຕ້ອງອັນນັ້ນເນາະ. ໂດຍ. ເປັນພີ່ນ້ອງດຽວກັນ ເຮົາຢູ່ນຳກັນມັນຈັ່ງອັນນັ້ນ. ຖ້າອ້າຍນ້ອງບໍ່ເບິ່ງກັນ ໃຜຊິເບິ່ງເວົ້າເນາະ. ໂດຍ. ເມືອໄປແລ້ວເນາະ. ໂດຍ. ກັບອັນ ອັນນັ້ນ ຄ່າວຽກ ຄ່າຕັດຫຍ້າ. ດຽວເຈົ້າເອົາເງິນມາໃຊ້ຊື້ນ້ຳໃຫ້ເພິ່ນຊະ. ຢືມ. ຢືມນຳເອື້ອຍປັນໆອີກອະ. ໂດຍ. ໂອ້ ເທົ່າໃດ ເທົ່າໃດ ເທົ່າໃດຫັ້ນ ເທົ່າໃດ? 70. ເອົາ ດຽວອ້າຍຊິຈ່າຍໃຫ້ລະ ກໍແລ້ວກັນຊະ ບັດນີ້ເອົາໄປໃຫ້ລາວເດີ ບັດນີ້ເດີ. ໂດຍ. ເນາະ ພີ່ນ້ອງເນາະ. 70 ພັນເນາະ. ເງິນເຈົ້ານຳນີ້ກໍປະນຳນີ້ຄືເກົ່າຫັ້ນແຫຼະ. ໂດຍ. ແມ່ເພິ່ນຍັງບໍ່ທັນໃຫ້ອະນຸຍາດໃຫ້ໃຊ້. ໂດຍ. ໃຫ້ເບິ່ງຕໍ່ໄປວ່າຊັ້ນຊະ. ຄືຈັ່ງຊີ້ແຫຼະນີ້ ໄວ້ໃຊ້ໃຫ້ເຈົ້າແບບນີ້ແຫຼະ ເວລາເຈົ້າຫາໝູ່ຫາຄູ່ມາແມ່ນ ນຳປ້ານຳເຈົ້າຢ້ານເບິດນະເນາະ. ເຈົ້າເບິ່ງເງິນບໍ່ເປັນ ພີ່ນ້ອງເອີຍເນາະ. ເອົາ ເຫຼືອ 3000 ຫັ້ນ 30 ຫັ້ນກໍເອົາໄວ້ເດີເນາະ. ເອົາໃຫ້ມັນຢູ່ໃນຖົງດີກວ່າ ເຮັດຈັກມື້ວະເນາະ. ໂອ້ ຖົງຮົ່ວນະ ອັນນີ້ ເບິ່ງລາຍມືເບິ່ງຢູ່ ນີ້ເບິ່ງ ຈັ່ງພໍແລ້ວນີ້ພີ່ນ້ອງ ເບິ່ງ ເບິ່ງຫັ້ນນີ້ ນີ້ ລາຍມືທະລຸທະລວງ ມັນບໍ່ມີໝ່ອງກັ້ນເດ້ນີ້ເນາະ. ຫາແນວມາກັ້ນມັນຊະ ກະເປົາມື ກະເປົາຮົ່ວ. ມືມັນຕ້ອງມີການ ມີເສັ້ນຂີດກັ້ນ. ອັນນີ້ລ່ວງເລີຍ ອັນນີ້ ມັນແຕກໝົດ ເສັ້ນມືລ່ວງເລີຍ ເກັບເງິນບໍ່ຢູ່ພີ່ນ້ອງເອີຍເນາະ. ໄດ້ 10 ກິນ 20 ເບິ່ງຄົນ ເອີຍເນາະ. ເອົາ ມີແຕ່ແດດອ່ອນຈັກໜ້ອຍຈັ່ງມາເບິ່ງອີກເນາະ. ໂດຍ. ມາຄ່ອຍຈິ້ມລົງ ໃຫ້ມັນລົງອີກເດີນ້ອງເດີ. ໂດຍ. ແລ້ວກໍເອົາອັນນີ້ກິ້ງ ເອົາລົງຜູ້ດຽວໄດ້ບໍ່ບັດນີ້? ຂ້ອຍເອົາລົງຜູ້ດຽວຕົວນີ້. ອຸ້ຍ ຫວັງມັນທັບຄໍເດ້ພີ່ນ້ອງເອີຍເນາະ. ຂ້ອຍອອກນຳແລ້ວຂ້ອຍກໍເອົາລົງ. ແຕ່ວ່າຕົວລຸ່ມພຸ້ນບໍ່ ອັນເຈົ້າເອົາ ອັນໃຫ້ໝູ່ລົງຊ່ອຍນະ? ບໍ່. ລົງຜູ້ດຽວເລີຍນີ້? ໂດຍ. ຫ້ວຍ ເອົາລົງນີ້ໄດ້ ຄືໄດ້ແທ້. ມັນໜັກເດ້ນ້ອງເອີຍ. ເຈົ້າໄປຖິ້ມລົງໂລດບໍ່? ບໍ່ ຂ້ອຍປີນໃຫ້ມັນຢູ່ກາງແລ້ວຂ້ອຍລົງ ຂ້ອຍຮັບ. ປໍ ໂອ້ຍ ພີ່ນ້ອງເອີຍເນາະ ໃຫ້ໝູ່ນະຫາມມາໄວ້ນີ້ຊື່. ໂດຍ. ຫາມແຕ່ພຸ້ນມານີ້ໄວ້ນີ້ ແລ້ວກໍເຈົ້າເອົາລົງເອງ. ໂດຍ. ປາ ນ້ຳມັນຍັງເຕັມ ຍັງລົງບໍ່ໄດ້ມື້ເຊົ້ານີ້ແມ່ນບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ປາ ເກັ່ງນີ້ ໜັກເດ້ນີ້ຫາເນາະ. ໂດຍ. ສະແດງວ່າບັດນີ້ກໍສະບາຍເດີບັດນີ້. ໂດຍ ນີ້ສະບາຍເລີຍ. ຕົວລຸ່ມຫັ້ນຍາກ. ປາ ອັນຕະລາຍເດ້ນີ້ພີ່ນ້ອງເອີຍ ເກັ່ງນີ້ເນາະ. ໂດຍ. ມີແຕ່ເອົາຕົວນີ້ລົງອີກບາດນີ້ເນາະ. ໂດຍ. ເຮັດໄດ້ນີ້ ມັນຊິບໍ່ແຕກບໍ່? ມັນກິ້ງໃຫ້ເບິ່ງຢູ່ຫັ້ນເນາະ. ເບິ່ງເດ້ ມັນແຕກເດ້. ຄ່ອຍໆ ຄ່ອຍໆ ເຮັດໄດ້ຢູ່ເນາະ. ເຮັດຊິບໍ່ ເຈົ້າເຮັດແຕ່ເກົ່າກະ ໂດ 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 ໂດ. ຮຶບ ນີ້ ເຈົ້າຕ້ອງມາຮັບຂ້າງນີ້ບໍ່ແມ່ນບໍ່? ໂອ້ ເພິ່ນເຮັດແບບນີ້. ໂອ້ ມີເຕັກນິກເດ້ຊັ້ນເນາະ. ຄ່ອຍສ່ຽນເຂົາບາດນີ້. ເນາະ ຕອນແລງກ່ອນເອົາລົງ. ໃຫ້ ຍັງຊິແປງຢູ່ລຸ່ມ. ໂອເຄ ໂອເຄເນາະ ຊິອອກດິນ ຢ້ານມັນສຸກເນາະ. ເພາະວ່າມື້ນີ້ບໍ່ແມ່ນຫຍັງດອກທີ່ອ້າຍເຮັດ ຢາກໃຫ້ເຈົ້າເຮັດໃຫ້ມັນແລ້ວນະ. ອ້າຍຊື້ໄດມາແລ້ວມື້ນີ້ນະເນາະ. ດຽວອ້າຍຊິປະກອບໃຫ້ ແລ້ວກໍຈັ່ງດຶງມາໃສ່ເນາະ. ໂດຍ. ດຶງມາໃສ່ນີ້ພີ່ນ້ອງເອີຍ. ແຕ່ວ່າຊິດຶງໄປພຸ້ນກະມັນໃຊ້ສອງຄົນ ຢ້ານນ້ຳມັນບໍ່ພໍເນາະ. ໂດຍ. ແຕ່ວ່າ ໂອ້ ນີ້ພີ່ນ້ອງເອີຍເນາະ ມາຂຸດອີກໜ້ອຍເນາະ. ໂດຍ. ໄປໆ ຮ້ອນ ປາໂທ້ ແດດພີ່ນ້ອງເອີຍ. ໂອ້ ເອົາໄວ້ໜ້າມາດໄປພີ່ນ້ອງເນາະ. ເອົາ ດຽວຄລິບນີ້ກະຊິພານ້ອງເພິ່ນປະກອບອັນນັ້ນນະພີ່ນ້ອງເນາະ. ມີອັນປະກອບອັນນັ້ນໄວ້ເນາະ ປະກອບໄດປັ່ນນ້ຳພີ່ນ້ອງເອີຍ. ໃຫ້ນ້ອງເພິ່ນເປັງຂຶ້ນໃສ່ອັນນີ້ເນາະ ເປັງຂຶ້ນໃສ່ແທັງນ້ຳໄວ້. ແຕ່ວ່າມັນ ນ້ຳຍັງບໍ່ທັນມີນະພີ່ນ້ອງເອີຍເນາະ. ຫຼືວ່າເຈົ້າຊິເອົາໄປຖິ້ມໃສ່ໜອງຕົວນັ້ນບໍ່ກ່ອນ? ດຶງໄປພຸ້ນກ່ອນໄດ້ບໍ່? ຕ້ອງເອົາໃຊ້ຂອງຕົວເອງພີ້ລະບາດນີ້ຕິ. ໂດຍ. ອ້າວ ຕົວນັ້ນກໍຂອງເຈົ້າຄືກັນບໍ່ແມ່ນບໍ່? ເນາະ ດິນ ຂອງໝູ່ ຂອງລວມ. ແບບວ່າໝູ່ຜູ້ບໍ່ມີອາບຢູ່ຫັ້ນ. ໄດ້ສີ່ຫ້າຄົນຜູ້ໄປອາບ. ເຮົາຕັກອາບຢູ່ຫັ້ນ. ໂອເຄພີ່ນ້ອງເອີຍເນາະ. ໄປ ຊັ້ນມາເອົາອັນນີ້ກ່ອນ ຢູ່ໃນລົດເນາະ ມີແນວຝາກມາໃຫ້ອີກມື້ນີ້ພີ່ນ້ອງເອີຍ ແມ່ເພິ່ນເນາະ. ນີ້ ໄຂໂລດ ໄຂປະຕູໂລດເນາະ. ແມ່ນໄປເລີຍ ເອົາໄປຫັ້ນກ່ອນ ເອົາຂຶ້ນໄປຂົນມາຢູ່ນີ້ເລີຍ. ນີ້ສາຍໄຟ ອັນນີ້ເປັນໄດພີ່ນ້ອງ ໄດຢ່າງດີຕົວນີ້ເນາະ. ແຮງ ຢ້ານແຕ່ນ້ຳອອກບໍ່ທັນແຫຼະ. ອັນນີ້ຄວາມຍາວຂອງເຊືອກ 50 ເມັດ ຄືຊິຮອດຢູ່ດອກເນາະ. ເອົາໄປປະໄວ້ຕາລ່າງເຮືອນກ່ອນໄປເນາະ. ໂທ້ ດຽວຈຶ່ງພາກັນປະກອບເບິ່ງເນາະ. ອີຫຍັງ ເພິ່ນເວົ້າຫຍັງ? ອ້າວ ອ້າວ ເອົາແມ່ ເອົານຳລູກແມ່. ລາວບອກວ່າເອື້ອຍລັກນ້ຳຫວານຂ້ອຍຢູ່ຈໍ. ຂີ້ຟ້ອງແທ້ເນາະ. ເອື້ອຍນີ້ຊິບໍ່ແພ້ນ້ອງປານໃດນະ ເບິ່ງນີ້ເນາະ. ໂດຍ. ເປັນຄົນແບບງຽບໆແດ່ເອື້ອຍເພິ່ນ. ຜູ້ໃຫຍ່ ຜູ້ນ້ອຍນີ້ເກັ່ງເນາະ. ນີ້ພີ່ນ້ອງເອີຍ ມື້ນີ້ເນາະ ຊື້ໄດນ້ຳ ໄດປັ່ນເນາະ ປັ່ນນ້ຳ ຢ້ານແຕ່ນ້ຳອອກບໍ່ທັນແລ້ວລາວວ່າ ພີ່ນ້ອງເອີຍເນາະ. ຊື້ມາໃຫ້ ດຽວຈັ່ງພາກັນປະກອບເບິ່ງພີ່ນ້ອງ. ອັນ ກັບເອົາມາເບິ່ງອີກ ອັນນີ້ເປັນສົບມື ສົບມື ເອົາໄວ້ໃສ່ຕອນທີ່ເຈົ້າໄປສີດຢາຂ້າຍຸງຂ້າຫຍ້າເດີ. ໂດຍ. ຢ້ານມັນຖືກມືພີ່ນ້ອງເອີຍເນາະ. ແລ້ວກະອັນນີ້ປັກສຽບ ປັກສຽບ ເອົາເຈົ້າສຽບພັດລົມມື້ແລງ ຍາມມັນຮ້ອນຢູ່ໃນຫ້ອງເນາະ ຊື້ມາໃຫ້ຢ່າງດີເດ້ນີ້ພີ່ນ້ອງເອີຍເນາະ. ປັກສຽບ ອັນນີ້ເກີບບູດ ເອົາອອກມາເບິ່ງຢູ່ ໃສ່ໄດ້ຢູ່ບໍ່ ພໍດີຢູ່ບໍ່ເຈົ້າ? ເນາະ ພີ່ນ້ອງເນາະ ມື້ນີ້ກະທາງແມ່ເພິ່ນມອບໝາຍໃຫ້ທາງບ່າວຈັນເນາະ ຊື້ອຸປະກອນການເຮັດວຽກ ພໍດີຢູ່ບໍ່? ປຶບ ເປຍໂລດເນາະ. ໂອ້ຍ ພີ່ນ້ອງ 39 ເບີ 39 ພໍດີລະ ໃສ່ສີຮັດໆໜ້ອຍໜຶ່ງ ມັນຈັ່ງໄປເຮັດວຽກເຮັດງານ. ເວລາເຈົ້າໄປສີດຢາເນາະ ຫຼືວ່າໄປກົ້ນກ້ວຍ ເອົາກ້ວຍ ໃສ່ເກີບໂຕນີ້. ແລ້ວແຕ່ເກົ່າບໍ່ໄດ້ໃສ່ ໃສ່ບໍ່? ໂອ້ ຈັ່ງພໍແລ້ວ ມືຕີນຈັ່ງມຸ່ນເບິດເລີຍພີ່ນ້ອງເນາະ. ໄປຫົນກ້ວຍກໍມີແຕ່ຕີນເປົ່າ. ໂອ້ ໄປໃສ່ບໍ່ໄດ້. ຕາຍແລ້ວພີ່ນ້ອງເອີຍ ຕ້ອງທຳໃຫ້ ຕ້ອງເບິ່ງຕົວເອງນຳແດ່ເວົ້າເນາະ. ແມ່ນຢູ່ ຫາງານຫາເຮັດວຽກກໍໄດ້ພີ່ນ້ອງເອີຍ. ອັນນີ້ເປັນໄດນ້ຳເນາະ. ອີຫຍັງກໍຢ້ານແຕ່ນ້ຳຂຶ້ນບໍ່ທັນນັ້ນແຫຼະເນາະ. ໂດຍ. ຖ້າໃຫ້ນ້ຳຫຼາຍພຸ້ນແຫຼະ ຈັ່ງແປ່ງ ຈັ່ງລົງໄປໄຫຼເອົາ. ໂດຍ. ເນາະ. ເປັນຊີ້ບໍ່ຂອງໝູ່ເຈົ້າ? ບໍ່. ເນາະ ນ້ອຍກວ່ານີ້ເນາະ. ລາວສີຂາວ. ນີ້ເປັນຂອງໄທເດ້ພີ່ນ້ອງເນາະ. ປ້ຳຈຸ່ມ ປ້ຳຈຸ່ມນ້ຳ. ນີ້ໜັງສືໄທ ປ້ຳຈຸ່ມນ້ຳເນາະ. ຕາອີ່ຫຍັງນີ້ພີ່ນ້ອງ ຕາເນາະ ບໍ່ຮູ້ພີ່ນ້ອງເອີຍ. ຜະລິດຕະພັນເນາະ. ຈີນ. ຈີນເນາະ. ຜະລິດຈາກຈີນ. ຈີນນີ້ ໂອ້ ເກັ່ງນະ ຈີນນີ້ພີ່ນ້ອງ ຄົບເບິດເລີຍນະ. ໃສ່ເນາະ ພັດລົມເດ້ເນາະ ມີພັດລົມນຳເດ້ນີ້ ກັບສາຍຢາງເນາະ. ສາຍຢາງກໍເອົາຂຶ້ນມາໄວ້ພີ້ເນາະ ມາໃຫ້ແມ່ເພິ່ນເບິ່ງ. 50 ເມັດເນາະ ດຶງໄປດີໆເດ້ ມັນຂອດເດ້ພີ່ນ້ອງເອີຍເນາະ. ນີ້ຄືຊິເຖິງຢູ່ດອກເນາະ. ນີ້ພີ່ນ້ອງ ລອງດຶງໄປເບິ່ງຢູ່ນ້ອງ ອັນສາຍ ມັນຮອດຢູ່ບໍ່ ອັນນັ້ນເຈົ້າພຸ້ນ. ດຶງໄປສ່ວນໜຶ່ງເນາະ ເອົາສ່ວນໃດກໍໄດ້ທີ່ວ່າເຈົ້າວ່າມັນບໍ່ຂ້ອງຫັ້ນແຫຼະ. ເນາະ ໄປ ກໍວ່າຍັນເລີຍຢູ່ເນາະ 50 ເມັດຊື້ມາ ຂ້ອຍວ່າແລ້ວ ຂ້ອງ ໂອເຄ ໄປເລີຍ. ອັນນີ້ເນີ່ຍເປັນສາຍນ້ຳປະຈຳເລີຍເດີນ້ອງເດີເນາະ ໃສ່ປະໄວ້ເລີຍ ມັນບໍ່ເປັນຫຍັງເນາະ. ເປັນສາຍນິ້ມພີ່ນ້ອງ ບໍ່ໄດ້ເປັນສາຍແຂງເນາະ. ດຶງໄປໂລດ ແລ້ວຈັ່ງໄລ່ອັນນັ້ນມັນ ແລ້ວຈັ່ງໄລ່ປີ້ນມັນ. ບາດເຮົາເປັ່ງນ້ຳມັນກະໄປເອງມັນ ເພາະວ່າ ໂອ້ ຍັນຍາວໂພດແຫຼະນີ້ພີ່ນ້ອງເອີຍເນາະ ຍັນກາຍຢູ່ນີ້. ໂອ້ ໄປ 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 ໄປແລ້ວພີ່ນ້ອງເອີຍ. ໂອ້ ເນາະ ສະບາຍເລີຍ ນີ້ ເອົາ 50 ເມັດ ຮຶບ ເຮີ້ຍ ເຮີ້ຍ ນີ້ ເຮີ້ຍ ໂອ້ຍ ຮອດແລ້ວ. ໂອ້ ໄດ້ຕັດອອກເດ້ນີ້ພີ່ນ້ອງເອີຍ ໄດ້ຕັດໄວ້ເດ້ນີ້ເນາະ. ສ່ຳນັ້ນກໍຍັງໄດ້ເດ້. ໄດ້ມາບາດນີ້ເນາະ ມາຕັດໄວ້ ຕັດແລ້ວກໍເກັບໄວ້. ນີ້ ໂອ້ຍ ຍັງຍາວເຕີບຢູ່ພີ່ນ້ອງເອີຍເນາະ ເພື່ອ ມັນກະບໍ່ຕັດກໍໄດ້ນ້ອງເອີຍ ພໍດີຢູ່ນີ້ ມັນກໍຍັງເຫຼືອບໍ່ຫຼາຍໆເນາະ. ເວລາເຈົ້າຢາກດຶງໄປຫົດຜັກຫົດຫຍ້າ ຍັງຍາວຢູ່ເນາະ. ຍັງ ຄວາມຈິງ 30 ແມັດກໍໄດ້ແຫຼະພີ່ນ້ອງ ແຕ່ວ່າຈັນຊື້ມາ ເພິ່ນຂາຍເປັນຊົ່ວເນາະ. ນີ້ ເຂົ້າຮອດຫ້ອງນ້ຳບໍ່? ໂອ້ຍ ເຫຼືອເນາະ. ໂດຍ ຄຳວ່າຊິຕັດກໍພໍດີກະເທີນນີ້ພີ່ນ້ອງເນາະ. ໂດຍ ຄຳວ່າຊິຕັດກໍຢ່າງນັ້ນ ບໍ່ຕັດກໍໄດ້ ບໍ່ຕັດກໍໄດ້ເນາະ. ເວລາຍາມມີລົດກໍລ້າງລົດແດ່. ໂອ້ໂທ້ ພໍດີເດ້ນີ້ ລ້າງລົດໃຫ້ອ້າຍນີ້ເນາະ. ໂດຍ ເວລາອ້າຍມາຫຼິ້ນນຳ ເປັ່ງໄຫຼຂຶ້ນມາອາບມາໃຊ້ ມ້ວນໄວ້ນີ້ກ່ອນຊັ້ນພີ່ນ້ອງເອີຍ ມ້ວນໄວ້ຫັ້ນກ່ອນເນາະ. ໂດຍ ມັນຍາວເດ້ນີ້ ຢ້ານຊຸມເຈົ້າຫັ້ນແຫຼະເກັບຍາກຫັ້ນເນາະ. ເວລາເຮົາໄປຫົດຕົ້ນໄມ້ຕົ້ນຫຍັງກະເປັ່ງຂຶ້ນມາເນາະ. ໂດຍ ມັນກະງ່າຍ. ເອົາປະໄວ້ຫັ້ນກ່ອນພີ່ນ້ອງເອີຍເນາະ. ມີແຕ່ໂຕນີ້ແຫຼະບາດນີ້ ມາປະກອບ ກອບໄວ້. ນີ້ອ້າຍຊື້ມາ ອັນນີ້ອ້າຍຊິເກັບໄວ້ ເປັນຂອງອັນຕິດລົດອ້າຍນີ້ ສອງຢ່າງ. ຊິພາເຮັດເນາະ. ນີ້ແຫຼະພີ່ນ້ອງເອີຍ ມື້ນີ້ກໍຊື້ໄຫຼນ້ຳເນາະ ມາໃຫ້ ແຕ່ວ່ານ້ຳລາວຍັງບໍ່ທັນຫຼາຍ ມັນຫາກະຂຶ້ນເນາະ. ໂດຍ ຢ້ານແຕ່ນ້ຳເຈົ້ານະຕື້ນໂພດ ມີແຕ່ພະຍາຍາມຂຸດລົງອີກເດີ. ໂດຍ ໃຫ້ມັນໄດ້ອີກທໍ່ໜຶ່ງລົງໄປຫັ້ນ ໃຫ້ມັນເບິດຊະສີ່ທໍ່ຫັ້ນນະ. ໂດຍ ເດີ ເນາະ ມັນຈັ່ງທົນພີ່ນ້ອງເອີຍ. ດຽວຊິປະກອບໃຫ້. ໄດ້ນ້ຳນີ້ກໍສົມບູນແບບແລ້ວບາດນີ້ພີ່ນ້ອງ ສຳລັບຄອບຄົວຂອງນ້ອງເພິ່ນເນາະ. ນີ້ ອັນນີ້ປຶບ ເອົາໄວ້ຊີ້ ແລ້ວກໍສະກອດເທບຄຽນເລີຍເນາະ ຄຽນ ຄຽນ. ກ່ອນອື່ນເຮົາກໍຕ້ອງເອົາປະກອບຕົວນີ້ກ່ອນ. ນັ້ນເດີ ຊິພາເຮັດກ່ອນນີ້ນະ. ນ້ອງເພິ່ນກໍບໍ່ເຄີຍໄດ້ເນາະ ບໍ່ເຄີຍມີ. ຢ້ານໄດ້ຟືນໄຟກໍລະມັດລະວັງເດີ ໂດຍ ເນາະ ກາງຄ່ຳກາງຄືນລູກເຕົ້າ ຊຸມເຈົ້າບໍ່ເຄີຍໃຊ້ໄຟນີ້ມັນອັນຕະລາຍເດ້. ໄຟນີ້ກໍມີປະໂຫຍດຫຼາຍ ແຕ່ກໍໃຫ້ໂທດເດ້ເນາະ ຄັນວ່າເຮົາໃຊ້ບໍ່ເປັນ ຄັນເຮົາເຮັດບໍ່ເປັນກໍເປັນໂທດຄືກັນເນາະ ເນາະ. ສະນັ້ນແລ້ວ ລະມັດລະວັງໃຫ້ດີ ເດັກນ້ອຍຫ້າມເດັດຂາດ ຢ່າໃຫ້ມາຫຼິ້ນປັກຟືນປັກໄຟຈົກຮູນີ້ ໂອ້ຍ ແລ້ວແຫຼະພີ່ນ້ອງເອີຍເນາະ. ຕົວນີ້ກໍເບັດໃສ່ກໍຖອດ. ເບິ່ງກ່ອນ ໄຟກໍ ມາ ອັນ ສົ້ນມັນ ຢາກເປີດໄຟຫັ້ນແຫຼະ ຈັ່ງຄ່ອຍເປີດ. ບໍ່ເປີດກໍງັບໄວ້. ຄຳວ່າເວລາເຈົ້າຢູ່ເຮືອນບໍ່ຢູ່ຫຍັງນັ້ນ ງັບໄວ້ໂລດໄຟເດີ ຢ້ານເດັກນ້ອຍ ຢ້ານເດັກນ້ອຍເພິ່ນອັນນັ້ນ ເພິ່ນບໍ່ໄດ້ຮູ້ນຳເຮົາເດ້ ເດັກນ້ອຍນີ້ ອັນຕະລາຍເນາະ. ເວລາຜູ້ໃຫຍ່ຢູ່ເຮືອນສາກ່ອນ ໃຫ້ນ້ອງອັນນັ້ນເດ້ ມາພີ້ນ້ອງ ມານັ່ງພີ້ ນ້ອງໂບບານ. ພີ້ ພີ້ ມານັ່ງພີ້ ຊິສອນໃຫ້ຟັງ. ນະ ສະບາຍດີເນາະ. ພີ່ນ້ອງ ໃຊ້ນຳກັນເດີນ້ອງເດີ ຟືນໄຟເດີ ຖືກກັນເດີ ບໍ່ໃຫ້ອັນຮ້າຍກັນເດີເນາະ. ເພິ່ນອັນນັ້ນນະ ມາເບິ່ງ ເບິ່ງ ໃຫ້ເຮັດນີ້ກ່ອນ. ເວລາເຈົ້າຢູ່ເຮືອນລູກ ບໍ່ໃຫ້ລູກຫຼິ້ນເດີ ປັກຟືນປັກໄຟເດີ ຍິນບໍ່? ຢ້ານອັນຢູ່ ອັນໄຟຈັບເດ້ພີ່ນ້ອງ ໄຟດູດ ໂອ້ຍ ອັນຕະລາຍເດ້ເນາະ ເດັກນ້ອຍ ເພິ່ນບໍ່ໄດ້ໃຫ້ເດັກນ້ອຍຫຼິ້ນເດ້ ຟືນໄຟ ອັນຕະລາຍຄືຫຍັງ ເພາະວ່າມັນບໍ່ໄດ້ມີເຊບຕີ້ໃດເຮືອນ ເປັນໄຟທຳມະດາບ້ານເຮົາເນາະ. ເມຍກໍສອງເທື່ອແລ້ວໄຟຊັອດ. ແມ່ນບໍ່? ໂອ້ ຢູ່ເຮືອນນັ້ນກໍມີໄຟແຕ່ເກົ່າ. ມີແລ້ວ ມັນເພໝໍ້ແບງ ເຂົາໃສ່ໝໍ້ແບງໃໝ່ ແລ້ວເຂົາເກັບເງິນເພີ່ມ ຂ້ອຍບໍ່ມີ. ກໍເລີຍບໍ່ໄດ້ໃຊ້ນຳເພິ່ນເລີຍ. ໂດຍ. ແຕ່ກີ້ກໍໄຟຈັບເທື່ອໜຶ່ງນະ. ໂດຍ. ພີ່ນ້ອງເອີຍ ໂອ້ ອັນຕະລາຍເດ້ເນາະ ລະມັດລະວັງເດ້. ເດີເນາະ ພາປະກອບໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍ. ນະ ແບບວັນຈຸ ໂອ້ ເຢັນເນາະ. ເຢັນຈ້ອຍໆ ພີ່ນ້ອງ ຢູ່ຕາລ່າງເຮືອນນ້ອງເພິ່ນນີ້. ໃນປາກລາມເປຍສັນ ໃຫ້ເມຍໄປສົ່ງເງິນກ່ອນ. ເອົາໄປໃຊ້ໜີ້ເພິ່ນຊະ ພີ່ນ້ອງເອີຍເນາະ. ເອົາເນາະ ດຽວວ່າຈັນ ຄລິບນີ້ວ່າຈັນ ຂໍອະນຸຍາດຕໍ່ຟືນຕໍ່ໄຟໃຫ້ນ້ອງເພິ່ນກ່ອນເນາະ. ມີແຕ່ຊິຂໍຈົບຄລິບນີ້ພຽງສ່ຳນີ້ກ່ອນເນາະ. ຂອບພະຄຸນແມ່ເຈົ້າອີກຮອບໜຶ່ງແດ່ເນາະ. ຊື້ພັດລົມ ຊື້ອຸປະກອນໃນການເຮັດວຽກ ແລ້ວກໍຊື້ໄດນ້ຳມາໃຫ້ມື້ນີ້ ພີ່ນ້ອງ ເປັນສາຍຟືນສາຍໄຟນີ້ແຫຼະເນາະ. ເອົາ ຂອບພະຄຸນເພິ່ນແດ່ເດີ. ໂດຍ ຂອບໃຈແມ່ຫຼາຍໆ ທີ່ປະກອບສ່ວນໃນເຄື່ອງມື້ນີ້ ສະເພາະເຄື່ອງທັງໝົດ. ຂໍໃຫ້ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຊື້ຂາຍຫຍັງກໍໃຫ້ແມ່ຢູ່ດີມີແຮງ ໃຫ້ລ່ຳໃຫ້ລວຍຫຼາຍຕໍ່ໄປ. ແມ່ກໍມີສຸຂະພາບແຂງແຮງຕະຫຼອດໄປ. ໂດຍ ເອົາ ພີ່ນ້ອງເອີຍເນາະ ຂອບພະຄຸນຫຼາຍໆ. ໂອ້ຍເນາະ ໄດ້ສິ່ງຂອງ ເຄື່ອງຂອງໃຊ້ໄຟຟ້າອັນສະດວກສະບາຍບາດນີ້. ບາດນີ້ກໍຂຶ້ນຢູ່ກັບນ້ຳເຈົ້າຫັ້ນແຫຼະເນາະ. ຖ້ານ້ຳຫຼາຍມັນກໍໄດ້ໃຊ້ສະບາຍ ຖ້ານ້ຳໜ້ອຍເຈົ້າກໍຊິບໍ່ມີນ້ຳໃຊ້ຄືເກົ່າ. ສະນັ້ນແລ້ວຢູ່ກັບເຈົ້າໄປຂຸດອັນນັ້ນເນາະ ໃຫ້ສຳເລັດວ່າຊັ້ນຊະ ໃຫ້ແລ້ວ ໃຫ້ມັນເລິກກວ່າເກົ່າເດີເນາະ. ດຽວຊິມາພາລົງໄປປຸ້ມເບິ່ງ ພີ່ນ້ອງເອີຍເນາະ. ຖ້າມັນບໍ່ຂຶ້ນ ເພິ່ນກໍໃຫ້ປ່ຽນໃໝ່ໄດ້ ອັນນີ້ ພີ່ນ້ອງເອີຍເນາະ. ຂອບພະຄຸນຫຼາຍໆເດີແມ່ເດີເນາະ. ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ ພີ່ນ້ອງເອີຍ ລ່ຳໃຫ້ລວຍກວ່າເກົ່າເນາະ 100 ເທົ່າ 1000 ເທົ່າພຸ້ນເດີເນາະ. ເອົາ ມື້ນີ້ພະອາຈານປະກອບອັນນີ້ກ່ອນ ພີ່ນ້ອງເອີຍ ປະກອບສາຍຟືນສາຍໄຟໃຫ້ນ້ອງເພິ່ນກ່ອນ ຈັ່ງຊິໄປທາງອື່ນຕໍ່. ສ່ຳນີ້ກ່ອນ ຄລິບນີ້ສະບາຍດີເດີເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ໄປເນາະ.